ທັກທາຍສະບາຍດີເນາະ, ມື້ນີ້ເຮົາມາໃສ່ກັບໝາກກ້ວຍເນາະ ມື້ນີ້ເນາະ. ໄດ້ຄຸມທີ່ເຮົາໃສ່ ຫຼັງແລກຂອງເຮົາ. ເອົາ ມາລຸ້ນວ່າມື້ອື່ນຊິຖືກມັນຫຼືບໍ່. ໄປ ໃສ່ຫຼັງຕໍ່ໄປເລີຍ. ຮຽບຮ້ອຍເນາະ ຫຼັງນີ້ເນາະ. ໄປ ລຸ້ນຫຼັງຖັດໄປ. ຮຽບຮ້ອຍເນາະ. ໄປ ລຸ້ນຫຼັງຕໍ່ໄປ. ເສັດຮຽບຮ້ອຍ. ໄປ ລຸ້ນຫຼັງຕໍ່ໄປ. ເສັດຮຽບຮ້ອຍເນາະ. ໄປ ລຸ້ນຫຼັງຖັດໄປບາດນີ້. ເອົາໃສ່ປານນີ້ແລ້ວເນາະ. ເອະ ມັນມີຮອຍມັນກິນໝາກປີນີ້ ປີສອງສາມໜ່ວຍນີ້. ໜ້າຈະແມ່ນກະຮອກ, ບໍ່ແມ່ນກະຮອກກະຊິແມ່ນຈ້ອນ ຫຼືກະໜູ. ນັ້ນແຫຼະເນາະ ມັນກິນປີ ຮອຍເລັບມັນ. ຫຼັງຖັດໄປ. ນີ້ກໍມີຮອຍມັນກິນເນາະ. ໃສ່ປະນີ້ຫຼັງໜຶ່ງ. ນີ້ເນາະ ໝາກປີທີ່ມັນກິນ. ໄປ ເຮົາຊິໃສ່ປານີ້. ດຽວເຮົາໃສ່ກັບ. ຫຼັງນີ້ກໍຮຽບຮ້ອຍເນາະ. ມາຖ້າລຸ້ນມື້ອື່ນວ່າເຮົາຊິໄດ້ຕົວມັນບໍ່. ມັນວ່າກິນໝາກປີນີ້ເນາະ. ຄັນບໍ່ແມ່ນກະຮອກກໍໜ້າຈະແມ່ນກະຈ້ອນ ຫຼືວ່າກະຕະໜູເນາະ ກິນເນາະ. ໄປ ລຸ້ນຫຼັງຖັດໄປ. ເສັດຮຽບຮ້ອຍເນາະ. ຫຼັງໜຶ່ງເຮົາໃສ່ນີ້ເນາະ ແລ້ວອີກຫຼັງໜຶ່ງເຮົາໃສ່ຢູ່ເທິງຫັ້ນເນາະ. ມາລຸ້ນເບິ່ງວ່າມັນຊິເປັນຈັ່ງໃດມື້ອື່ນນະ. ມັນຊິໝານບໍ່ ຫຼືວ່າຊິກິນແຫ້ວອີກ. ຮຽບຮ້ອຍເນາະ. ຫຼັງໜຶ່ງເຮົາໃສ່ຢູ່ນີ້ ຫຼັງໜຶ່ງເຮົາໃສ່ຢູ່ເທິງຫັ້ນເນາະ.